ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ປະຕິບັດໜ້າທີ່ວິຊາສະເພາະ ເປັນເສນາທິການໃຫ້ແກ່ກະຊວງປ້ອງກັນຄວາມສະຫງົບ ໃນການຄົ້ນຄວ້າກໍ່ສ້າງປັບປຸງບັນດານິຕິກຳຕ່າງໆ, ມູນເຊື້ອ, ຜົນງານ ແລະ ໄຊຊະນະຂອງກຳລັງປ້ອງກັນຄວາມສະຫງົບທີ່ຍາດມາໄດ້ໃນໄລຍະຜ່ານມາ. ພັນເອກ ທັດສະພອນ ວົງພະຈັນ ຮອງຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດປ້ອງກັນຄວາມສະຫງົບ ໄດ້ກ່າວໃນພິທີປາຖະກະຖາຫວນຄືນມູນເຊື້ອ ວັນສ້າງຕັ້ງກຳລັງຄົ້ນຄວ້າວິທະຍາສາດ ແລະ ປະຫວັດສາດປ້ອງກັນຄວາມສະຫງົບ ຄົບຮອບ 24 ປີ 9 ສິງຫາ 2002 ຫາວັນທີ 9 ສິງຫາ 2026 ໃນວັນທີ 6 ສິງຫາ 2026 ວ່າ ຕະຫຼອດໄລຍະ 24 ປີຜ່ານມາ, ກຳລັງຄົ້ນຄວ້າວິທະຍາສາດ ແລະ ປະຫວັດສາດປ້ອງກັນຄວາມສະຫງົບ ໄດ້ສູ້ຊົນບຸກບືນເຮັດສຳເລັດໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍ ໂດຍມີຜົນສຳເລັດທີ່ພົ້ນເດັ່ນຫຼາຍດ້ານ ເປັນຕົ້ນແມ່ນ ຄົ້ນຄວ້າຮ່າງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນ, ກົດໝາຍວ່າດ້ວຍການສະກັດກັ້ນ ແລະ ຕ້ານອັກຄີໄພ, ມະຕິ 35, ມະຕິ 103 ແລະ ມະຕິ 111 ວ່າດ້ວຍການເພີ່ມທະວີວຽກງານປ້ອງກັນຄວາມສະຫງົບໃນສະພາບການໃໝ່, ດຳລັດ 93 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກຳລັງກອງຫຼອນ, ປກສ ບ້ານ, ປກສ ກຸ່ມບ້ານ, ກຳລັງປ້ອງກັນພາຍໃນ ແລະ ກຳລັງປ້ອງກັນຕົວ, ດຳລັດ 136 ວ່າດ້ວຍການຄຸ້ມຄອງການເຂົ້າອອກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄຸ້ມຄອງຄົນຕ່າງປະເທດ ແລະ ດຳລັດ 539 ວ່າດ້ວຍວຽກງານສືບຂ່າວຍຸດທະສາດປ້ອງກັນຄວາມສະຫງົບ, ຄົ້ນຄວ້າປັບປຸງສີ່ແຜນງານ 41 ໂຄງການ, ສະເໜີກະຊວງຕົກລົງອະນຸມັດນຳໃຊ້ເປັນທາງການ, ສົມທົບພາກສ່ວນກ່ຽວຂ້ອງປະເມີນຜົນການຈັດຕັ້ງປະຕິບັດຄາດໝາຍສີ່ແຜນງານ 41 ໂຄງການ ແລະ ປັດຈຸບັນກະຊວງໄດ້ຕົກລົງຮັບຮອງເອົາສີ່ແຜນງານ ແລະ 29 ໂຄງການ ເພື່ອສືບຕໍ່ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ.